5,000 ກີບ ລາຄາຮ້ານອາຫານ. ມາແລ້ວ ມາແລ້ວ. ມາແລ້ວ ມາເຖິງແລ້ວ ພະທາດຕຸ່ມຜາວັງ. ມາ ມາຖ່າຍຮູບໃຫ້ ມາເລັວ ເລັວ ເລັວ ນາງຖ່າຍຮູບເລັວ. ເອົາ ພຸ້ນນະ ນາງຖ່າຍຮູບ ນາງຖ່າຍຮູບ ນາງຖ່າຍຮູບພຸ້ນ ໄປນັ່ງພຸ້ນ ໄປນັ່ງຢູ່ຂໍງວນນະ ໄປແມ່ ໄປນັ່ງພຸ້ນ ເລັວໆ ໄປນັ່ງ ໄປນັ່ງ ໄປນັ່ງເລັວ ໄປນັ່ງເລັວ. ໄປນະແມ່ ໄປນັ່ງນະແມ່ ໄປນັ່ງ ໄປນັ່ງ ເຂົ້າມາໄຫວ້ແລ້ວ. ອາຍຸ ວັນໂນ ສຸຂັງ ພະລັງ. ນີ້ຄືພະທາດຕຸ່ມຜາວັງເດີ ບ້ານນາວາງ ເມືອງໜອງບົກ ແຂວງຄຳມ່ວນ. ເວລານີ້ກໍ 2 ໂມງ 4 ນາທີແລ້ວເດີ ບັນດາຍາດຕິ ແຂ່ງເຮືອທີ່ບ້ານນາວາງມື້ນີ້ເນາະ ເຮືອກຳລັງຈະຈັບທຸ່ນຕອນນີ້ ແຕ່ຈັກຊິແຂ່ງຍາມໃດຍັງບໍ່ຮູ້. ບັນຍາກາດເບິ່ງໄປໆມາໆ ບໍ່ຫຼາຍປານໃດ. ໂອ້ ມາຫຍອກກ້ອງອີກ ຫຍອກກ້ອງອີກ ຫຍອກກ້ອງອີກ. ແລ້ວ ຕອນນີ້ກຳລັງອອກມາແລ້ວ ອອກມາແລ້ວນີ້. ລະຫວ່າງເຮືອສອງເຮືອເນາະ ຈາກນາງໄມ້ເທວະດາ ລອງນ້ຳທີສອງ ລອງນ້ຳທີໜຶ່ງ ຂອງຄະນະສະມາພັນ ລອງນ້ຳທີສອງ ໃຜຊິເປັນໃຜ ຕອນນີ້ກຳລັງຄູ່ຄີສູ້ຊີກັນມາເລີຍ. ແລ້ວ ໃຫ້ແຊງ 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 ໜີກັນມາເລື້ອຍ ພີ່ນ້ອງ ໜີກັນມາເລື້ອຍ. ບໍ່ໄດ້ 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 ມາແລ້ວ. ເອົາ ຫົວໃຈ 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 ກຽມຊົມ ກຽມເຊຍ ພີ່ນ້ອງ ເອົາ ຊົມດີໆ ຊົມດີໆ ລັດຕະນາພອນ ມາຈາກເມືອງຄຳຕັດ ສູສີ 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 ແລ້ວ ພີ່ນ້ອງ ຈັບຕາມອງ ໃກ້ເປັນໄປ ໃກ້ຈະເຖິງແລ້ວ ເຂົ້າໃກ້ຈະເຖິງເສັ້ນໄຊແລ້ວ ພີ່ນ້ອງ ເຊຍຊົມເລີຍ. ລັດຕະນາພອນ ລັດຕະນາພອນ ຍັງໜີ ລັດຕະນາພອນ ລັດຕະນາພອນ ໄປແຮງໃສ່ນີ້ ລັດຕະນາພອນ ໄປແຮງໃສ່ນີ້ ແລ້ວ ມື້ແລງອັດສີດເຕັມທີ່. ໂອ້ຍ ມັນເຫຼືອກັບພີ່ນ້ອງເຮົາ ສອງເຫຼັ້ມສອງລຳມື້ນີ້ ໂອ້ຍ ເຈົ້າຕ້ອງຊື້ໃໝ່ນະ ເຈົ້າບໍ່ມີປີ້ ໄປຊື້ປີ້ໃໝ່ກ່ອນ. ໄຫວ້ຂາດແລ້ວ ມີແຕ່ມັນເຜົາ ມັນແກ້ວ. ຊື້ປີ້ໃໝ່ເດີເຈົ້າ. ສະຕໍເບີຣີກໍມີ. ລືມຊື້ບໍ່ ຂາຂຶ້ນ. ບໍ່ໄດ້ລືມນະ ບໍ່ຊື້ ຊື້ນະ ຍັງບໍ່ໄດ້ພົ້ນນຳວົງ. ບໍ່ຊື້ ຊື້ນະ ຊື້ຂາລົງ. ໄປໃໝ່ຈັກໄປ ໄປ ຂ້ອຍຫາກໍຊິເມືອນີ້ນະ ກໍບໍ່ໄດ້ຊື້. ແລ້ວກໍແວ່ໄດ້ ມັນກໍແຍກກັນເດ້ ແຍກໄປໃສ່ດ່ານຄືກັນ ແລ້ວກໍ ແມ່ນ ເຮົາມາສາຍຕົງ ແລ້ວກໍແຍກໄປຫັ້ນ ມີທາງລົງ. ແມ່ນ ເຮົາວ່າເຮົາ ນັກທ່ອງທ່ຽວໄທເນາະ ກັບທາດພະນົມຈຸດນີ້ເດີ ນັກທ່ອງທ່ຽວໄທເດີ. ຫຼັງຈາກຫຼິ້ນທ່ຽວ ເມື່ອຍແລ້ວ ຢາກກັບແລ້ວເນາະ ກໍຄືຈຸດນີ້ຈຸດລົງເຮືອເນາະ ແຈ້ງໃຫ້ນັກທ່ອງທ່ຽວໄທຮັບຮູ້. ສະໄລເດີເປີດ ຫຼືວ່າພີ່ນ້ອງລາວຊິໄປທາດພະນົມ. ໂອ້ ແມ່ນເຈົ້າວ່ານະ ມາກັນນະ ນະ ອັນນີ້ ອັນນີ້ ກະບົກ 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 ຈັບຢ່າງດີວ່າ ບໍ່ແລ້ວບໍ່ໄດ້ຖ່າຍວ່າ. ເບິດແລ້ວ ຍາມມື້ແລງຂ້ອຍມີຜ້າຍ່າງ ຍາມມື້ແລງຂ້ອຍມີຜ້າຍ່າງ ມີແຕ່ ນີ້ ເຮັດໄປນີ້ ເຮັດໄປນີ້ ເຮັດໄປນີ້ກໍໄດ້ນີ້ ເອົາລະ ຄົນເຍອະ ຄົນຫຼາຍນະ ຄົນຫຼາຍ ຄົນຫຼາຍນະ. 2 ມື້ນະ 2 ວັນ ອີກ 2 ວັນ. ເອົາ ຂອບໃຈ ຂອບໃຈເດີພີ່ນ້ອງເດີ. ໂອ້ຍ ເຫັນແລ້ວອະ ສາວດອກໄມ້ຢູ່ນີ້ນະ ສາວດອກໄມ້ເຕັມເລີຍ. ມັນໂຮມເດ້ຊະ ມັນໂຮມເລີຍ. ເອົາ ຂໍໂທດຂໍອະໄພເດີພີ່ນ້ອງເດີ ເພງໃດບໍ່ໄດ້ກໍດີນະ. ເອົາ ມ່ວນນຳກັນ ລຳວົງສາມັກຄີແບບລາວໆ ເດີພີ່ນ້ອງນະ. ໂຮມເລີຍ. ກໍເປັນແນວນີ້ເດີພີ່ນ້ອງນະ. ເຕັມອະຍະ. ປັດຈຸບັນເຮົາກໍຄືກັນ ມ່ວນຊື່ນນຳກັນເດີພີ່ນ້ອງເດີ. ເອົາ ມື້ນີ້ທີມງານວັດສີບຸນເຮືອງ ປີໜຶ່ງຕ້ອງມາໄດ້ແລ້ວວ່າ ແລ້ວກໍສາວເລັກ ປີໜຶ່ງຕ້ອງໄດ້ມາໄດ້ແລ້ວວ່າ ປີໜຶ່ງຕ້ອງໄດ້ມາໄດ້ແລ້ວວ່າ ມາທ່ຽວໄດ້ແລ້ວວ່າ. ໂອ້ໂຫ ແມ່ນແຫຼະ ສາວເລັກ. ໂອ້ ແລ້ວກໍລຳວົງເຕັມອະຍະເລີຍເວີຍ. ໂອ້ຍ ນັ່ງຢູ່ໃນເວີຍ ນັ່ງຢູ່ໃນເດ້. ຂອງກໍໄດ້ມີຄືກັນນັ້ນແຫຼະ ຂອງກໍໄດ້. ຢາແມວ ເບິ່ງຢາແມວ. ມາແຕ່ໄທຢູ່ ມາແຕ່ໄທຄືກັນນັ້ນແຫຼະວະ ມີແຕ່ພາສາໄທວ່າຕ້ອຍ. ສາມາດຂາຍຢູ່ຝັ່ງນີ້ເວີຍ. ຫອມ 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 ຫອມຢາ. ສັດ ສັດ ສັດ. ມານັ່ງເຕັມຢູ່ແຫຼະ ເພື່ອເຂົ້າເມືອກໍບໍ່ແຫ້ງ. ເອີ ເຂົ້າເມືອ ມາມ່ວນເນາະ ໄມ້ດຳ ໄມ້ກຽດ ງິ້ວດຳອະ. ເຮົາໄປຈາກລົດກໍແວັບໄປນີ້ ໄປນີ້ ໄປຂົວ. ນີ້ໜ້ອຍ ເພາະ ໂອ້ ມັນມີຊອຍດຽວນີ້ ຄົນມາຫຼາຍໆຢູ່ນີ້. ສອງຢູ່ໄປທາງໜ້າ. ເອີ ເຮົາໄປນີ້ ໄປຂົວ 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 ໄປຂົວເດ້. ໄປຈ່າຍໃຫ້ຜູ້ສາວ. ໄປຂົວ ໄປຂົວ. ໄອ້ພະ ງາ ງາຫຍັງລະ? ແທ້ຢູ່ບໍ່ ແທ້ຢູ່ບໍ່ ງາວະ? ວ່າເລົ່າກັນ ບໍ່ຊື້ໃຫ້ໃຜດອກ. ຊື້ຢູ່ແຖວພຸ້ນນະ ລົດ ຊື້ສູບເອງອະ. ຊິໄດ້ສູບເອງຢູ່ນະ. ເອີ ກິນເຫຼົ້າກໍເຕັ້ນກັນນະ. ຫຼາຍ ຍັງບໍ່ຫຼາຍປານໃດ. ມີຄົນລັກເຫັນເຮົາຢູ່ນີ້ ໃຫ້ເບິ່ງ ມີແຕ່ບ້ານເຮົາມາຫຼາຍ ເຮົາບໍ່ຂາຍແນມເຂົາ. ບໍ່ໄດ້ຕາກແດດຕົວນີ້. ເປັນຫຍັງລະບົງມື້ນີ້? ເອີ ຕາກແດດເນາະ ກັບດິນວ່ານະ ກັບດິນ ເອົາ ນັ້ນຢູ່. ຍິງລູກໂປ່ງ ສະໄລເດີໃຫຍ່ອະ ສວນສະໜຸກໃຫຍ່ອະ. ຍ່ຽວ ເພິ່ນຍ່ຽວ ຄລິບຂະມວນເບິດແລ້ວ. ຈະສຸດແລ້ວ ຄລິບຂະມວນນີ້ຫວາ. ບໍ່ຕົວະເຮົາລະຕິເນາະ. ຮະ? ແຕ່ລະບໍ່ຂ້າມໄປຂ້າມແລ້ວ ໄປຂ້າມເກົ່າ ຍ່າງຂຶ້ນອີກລະຕາຍແລ້ວເຈົ້າ. ບໍ່ທັນດອກ ໄດ້ຫັ້ນລະ. ເສຍເງິນອີກ 100 ໜຶ່ງ. ຄັນເຈົ້າບໍ່ຢາກນັ້ນກໍ ເຈົ້າບໍ່ຢາກຍ່າງກໍນັ້ນອີກຫວາ ເສຍອີກຫວາ. ເຈົ້າບໍ່ຢາກຍ່າງ ເຈົ້າຊື້ໃໝ່ຫວາ. ໂອ້ຍ ບໍ່ໄດ້. ຍອມຍ່າງຂຶ້ນມາດີກວ່າລະວ່າ ເສຍດາຍ. ອາຍຸເອົາປູນມານະ ປູນມາທັບ. ໄປທັບແຮງ ເອົາຢາງຂຶ້ນ. ກ່ອນປັນເວທີໝໍລຳຂຶ້ນເຕັ້ນພຸ້ນນະວະ ຕຳ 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 ຕຳ. ນີ້ນະຄັບ ລະວັງ ລະວັງ ລະວັງ. ຂ້າມຂົວ ນ້ຳເຊ ເລິກໆ ວ້າ ສະຫວັນ ນ້ອງບົກສະຫວັນ ສາຍທາງ 10 ກິໂລ. ໂອ້ຍ ສະເທືອນ ປຶດໆໆ ລຳນ້ຳເຊ ມາຂຶ້ນພີ້ ມັນປ່ຽນຍ້າຍໃຫ້ມັນເປັນຕົງກັນເລີຍ ປ່ຽນກໍປ່ຽນຄືກັນນະ ຄັນບໍ່ປ່ຽນກໍຄືວ່າຢູ່ໃຫ້ມັນບາລານກັນນະ. ຢູ່ບາລານກັນນະ ຢູ່ບາລານກັນ. ໂອ້ຍ ຫ້ອງນ້ຳບໍ່ນີ້ ປວດຍ່ຽວ ຫ້ອງນ້ຳ ເອົາເບິ່ງເຊວ ເດ້ ຫ້ອງນ້ຳນີ້ ຊິເປັນຫ້ອງນ້ຳເດ້ນີ້. ຮອດແລ້ວ ບ້ານປາກເຊບັ້ງໄຟ ໂຕນັ້ນບ້ານດ່ານປາກເຊ ໂຕນີ້ບ້ານປາກເຊບັ້ງໄຟເດີພີ່ນ້ອງເດີ ແຂວງສະຫວັນນະເຂດ. 15 ນາລິກາ 13 ນາທີ ກຳລັງນັ່ງເຮືອຂ້າມຂອງ. ໂອ້ຍ ລົມກໍແຮງຂະໜາດເລີຍພີ່ນ້ອງ ມື້ນີ້. ນີ້ເປັນດິນສະຫວັນນະເຂດເນາະ ຝັ່ງທີ່ເຫັນສານກໍຄືເປັນຝັ່ງຂອງເມືອງໜອງບົກ ແຂວງຄຳມ່ວນ ສປປ ລາວ. ນ້ຳເຊປະສົມກັບນ້ຳຂອງ. ກໍເປັນທາງເມືອງໄຊບູລີ ແຂວງສະຫວັນນະເຂດ ບ້ານປາກເຊບັ້ງໄຟ. ກຳລັງອອກເຂົ້າທຽບທ່າ ຍັງປະມານ 1,000 ເມັດ ປະມານ 1,000 ເມັດເຖິງທີ່ຈອດ ເພື່ອຂ້າມໄປປະເທດລາວ. ເອ ລະຫວ່າງໄປຂະບວນ ໂອ້ໂຫ ບັດນີ້ແຮງແຄບເຂົ້າແຄບເຂົ້າເດ້ບັດນີ້ ແຮງແຄບເຂົ້າແຄບເຂົ້າເດ້ບັດນີ້. 13 ນາລິກາ 36 ນາທີ ທີ່ດ່ານພົມແດນຊົ່ວຄາວທາດພະນົມ ເມືອງໄຊບູລີ ເມືອງໜອງບົກ ກຳລັງຊິລໍຂ້າມຟາກກັບບ້ານເກີດເມືອງນອນ. ຈະວ່າບໍ່ເນາະ ປ່ອຍມາເທື່ອລະຈຸດລະສຸດ. ແມ່ພາເຕັມເລີຍ ພານີ້ກໍໄດ້ ສະແດງວ່າເຮືອໄທມາບໍ່ນັ້ນ ກໍເອົາເຮືອລາວເຂົ້າໄປນຳເລີຍວ່າ. ຄົນໄທບໍ່ມີແລ້ວ ມີແຕ່ຄົນລາວແຫຼະຂ້າມນີ້ ຄົນໄທບໍ່ຄ່ອຍຂຶ້ນ ຊ່ອງໄທລົງມາ ມີສ່ວນໜ້ອຍເດ້ ລົງມາຢູ່ ແຕ່ຄົນໄທຊິຂ້າມໄປຫຼິ້ນກໍໄດ້ ແຕ່ເມື່ອ ປັນມື້ອັນຫຍັງ ປັນມື້ອັນລອຍກະທົງ ອັນແນວປະກວດ ຊາຍບໍ່ປິວມາຫາເຮົາເນາະ ຊາຍເນາະ. ໂອ້ຍ ອັນນີ້ກອງຊາຍເດີ ຂາວໆເດີ ແມ່ນຂີ້ເມກເດີ ຊາຍ ຊາຍ ຊາຍ. ເຂົາດູດນ້ຳ ມັນກໍເລີຍມາເລື້ອຍໆ. 40 ນາທີ 40 ນາທີ ສາມ ເຮັດຫຍັງ? ກິນລົມຊົມວິວ ເລື່ອງ ເລື່ອງລະຍຳຕຳ ບໍ່ ຢູ່ພຸ້ນນະ ທີ່ແທ້ຢູ່ ທີ່ວັດຢູ່ແທ້ຢູ່ແຫຼະ ແຕ່ມື້ອື່ນເຂົາເປີດແລ້ວ ຄັນເຂົາບອກເປີດນະມື້ອື່ນນະ ຍ່າງເຂົ້າວັນທີ 2 ເຂົາປິດຮອດວັນທີ 3 ນະ ຄືປິດ ອໍ ລົດບັງພໍດີ ບັງພໍດີ ລົດບັງພໍດີ. ລາວຂຶ້ນພຸ້ນ ໄທຂຶ້ນພີ້ວະ ຄືແຍກທາງ ລາວຂຶ້ນພຸ້ນ ໄທຂຶ້ນພີ້.